ສະບາຍດີຈ້າທຸກຄົນ, ມື້ນີ້ມາພົບກັບຫຼານນາງຕອນຄ່ຳໆມືດໆ ທີ່ຖ່າຍຕອນບໍ່ເຫັນໜ້າ ຫຼານນາງພາເບິ່ງທຳມະຊາດຫຼາຍແຮງຈ້າທຸກຄົນ. ບັນຍາກາດຍາມແລງບ້ານຫຼານນາງປະມານນີ້ເນາະທຸກຄົນ, ປະມານນີ້ແຫຼະ ບັນຍາກາດຍາມແລງບ້ານຫຼານນາງຈ້າທຸກຄົນ. ເບິ່ງເອົາເດີທຸກຄົນ, ເບິ່ງບັນຍາກາດຍາມໜ້າຝົນກະຊິປະມານນີ້ແຫຼະ. ອັນນີ້ຄືເຮືອນເຂົາເຈົ້າເນາະທຸກຄົນ, ເຮືອນລຸງທີ່ລາວກຳລັງຕັ້ງເສົາ, ລາວບໍ່ທັນໄດ້ອັນນັ້ນນະ. ຢູ່ທີ່ລາວເຮົາຊິສ້າງເຮືອນເຮັດແບບນີ້ແຫຼະທຸກຄົນ, ປະມານນີ້ແຫຼະເນາະທຸກຄົນເນາະ. ອັນນີ້ກໍແບບອັນເຈາະຮູຝັງເສົານະ, ອັນນີ້ບໍ່ທັນໄດ້ຝັງເສົາ. ປະມານນີ້ແຫຼະເນາະ, ເຮືອນຢູ່ໃນຊົນນະບົດລາວ. ທາງກໍຊິເປັນປະມານນີ້ເນາະທຸກຄົນ, ເບິ່ງທາງ ທາງເຂົ້າ ທາງຫຍັງກໍປະມານນີ້ລະ, ເພາະວ່າລົດຈັກທ່ຽວ ແລ້ວກໍມັນເປັນຍາມໜ້າຝົນແລ້ວ. ປະມານນີ້ແຫຼະເນາະທຸກຄົນ, ບໍ່ມີຫຍັງຫຼາຍ. ອັນນັ້ນກໍງົວຄວາຍຂອງເຂົາເຈົ້າກໍປ່ອຍແບບນີ້ລະ, ຈັກໜ້ອຍກໍຜູກ. ງົວຄວາຍ. ເລາະຖ່າຍບັນຍາກາດທຳມະຊາດ ເບິ່ງງົວເບິ່ງຄວາຍທຸກຄົນ. ຢູ່ນີ້ມີຫຍັງແດ່? ມີໄກ່ ມີໄກ່ພ້ອມ. ອັນຢ້ານງົວ ງົວມັນຊິຫວງລູກ ມັນຊິບໍ່ສົນເຮົາບໍ? ຄົນ ອັນນີ້ກໍແນວກວບເປັດກວບໄກ່ແລ້ວເນາະທຸກຄົນເນາະ ທີ່ບໍ່ໄດ້ໃຊ້ແລ້ວ ເຂົາເຈົ້າກໍເອົາມາໄວ້ນະ. ບັດມີໄກ່ຫຼາຍໆ ກໍເອົາມາກວບໄວ້ແບບນີ້ເນາະທຸກຄົນນະ. ເປັດໄກ່ ລ້ຽງເປັດລ້ຽງໄກ່ທຳມະຊາດຢູ່ບ້ານ. ອັນນັ້ນກໍຊິເປັນຄອກໄກ່ເນາະທຸກຄົນ, ຄອກໄກ່ເຂົາເຈົ້າ, ຕົ້ນມ່ວງຕົ້ນຫຍັງບໍ່. ເປັດນ້ອຍທຸກຄົນ, ເບິ່ງເປັດນ້ອຍ. ມື້ນີ້ລະນາງພາເບິ່ງທຳມະຊາດຄັກ, ເບິ່ງເປັດ ຈິບໆໆໆ ມາພີ້. ເປັດກັບລູກມັນເນາະທຸກຄົນເນາະ. ເປັດນ້ອຍ ເປັດນ້ອຍເອີຍ ມາພີ້. ເປັດນ້ອຍງາມແຮງທຸກຄົນ, ເບິ່ງໄປແຈພຸ້ນເນາະ, ດຽວລະນາງພາເບິ່ງເນາະ. ມາແຈພີ້ເນາະທຸກຄົນເນາະ, ຫຼາຍໂຕແຮງ. ເບິ່ງທຸກຄົນເບິ່ງ, ມາພີ້ ມາພີ້ ມາເຂົ້າກ້ອງໄວ ເປັດນ້ອຍ. ອັນນີ້ກໍຊິເປັນອາຫານຂອງເປັດນ້ອຍເດີທຸກຄົນ. ອັນນີ້ກໍຄືແບບເຂົ້າສານທີ່ມັນເປື້ອນ ເພາະວ່າເປື້ອນຂີ້ດິນ ເປື້ອນຂີ້ດິນນຳຕີນເປັດມັນເນາະ. ເປັດນ້ອຍມາພີ້, ເປັດນ້ອຍກັບແມ່ມັນເນາະທຸກຄົນ. ປະມານນີ້ລະນາງພາເບິ່ງທຳມະຊາດຫຼາຍແຮງທຸກຄົນ, ບ້ານລະນາງເປັນປະມານນີ້. ມາເບິ່ງແຈນີ້ທຸກຄົນ, ເບິ່ງກົກໝາກມ່ວງ ເຂົາເຈົ້າເຂົ້າມາໃກ້ກໍຊິເປັນປະມານນີ້ທຸກຄົນ. ຍາມຝົນມັນກໍຊິເປັນແບບນີ້ເນາະທຸກຄົນເນາະ, ເປັນແບບນີ້ແຫຼະທຸກຄົນເອີຍ ຍາມຝົນ. ທຸກຄົນມີໃຜເຄີຍຂຶ້ນບໍ່? ລົດໄຖ ເອີ້ນວ່າລົດແຕັກໆໆນະ, ມີໃຜເຄີຍຂຶ້ນບໍ່ທຸກຄົນ? ທຸກຄົນ FC ທຸກຄົນເຄີຍຂຶ້ນບໍ່ທຸກຄົນ? ຖ້າເຄີຍຂຶ້ນ ຄອມເມັນໃຫ້ລານາງເບິ່ງເດີ, ລານາງຢາກຮູ້ວ່າທຸກຄົນຂຶ້ນເປັນແນວໃດ. ແຕ່ສຳລັບລານາງຂຶ້ນແລ້ວມັນຕຶກໆໆໆ ແຕັກໆເນາະທຸກຄົນ, ເພາະວ່າຂຶ້ນຕະຫຼອດຢູ່ບ້ານນອກ, ລານາງຂຶ້ນໄປໄຮ່ໄປນານີ້ແຫຼະທຸກຄົນ. ເປັນປະມານນີ້ນະ ລົດແຕັກໆນະທຸກຄົນນະ. ອັນຜູ້ຍິງຂັບໄດ້ ຜູ້ຊາຍຂັບດີນະທຸກຄົນນະ, ແຕ່ຕ້ອງລະວັງເນາະ, ຂັບນີ້ຕ້ອງລະວັງ ແນ່ນອນເລີຍ ຕ້ອງລະວັງ. ທຸກຄົນເບິ່ງບ້ານນອກ ລານາງກໍຊິມັກມີໝາກມ່ວງແບບນີ້ນຳອີກທຸກຄົນ. ລານາງຫາຊິຮູ້ວ່າເຮືອນນີ້ເຂົາເຈົ້າມີໝາກມ່ວງຍາວເນາະທຸກຄົນ, ໝາກມ່ວງຍາວໆ ແບບຢູ່ໃນເມືອງເຂົາເຈົ້າຂາຍໂລ 10 30 ພັນນີ້ນະ, ມີຫຼາຍແຮງຂະໜາດເລີຍທຸກຄົນເບິ່ງ. ຖືວ່າເຮືອນລາວມີຫຼາຍແຮງເດ້, ເຮືອນລາວຍັງບໍ່ດັບນະ, ເຮືອນອື່ນນີ້ມັນຫ້ວຍໄປເບິດແລ້ວ. ເບິ່ງ ໂຕນີ້ກໍຄືແບບຍັງແຕ່ອັນນັ້ນ, ໂຕຫັ້ນແມ່ນໝາກມ່ວງຍາວ, ຖ້າສຸກນີ້ ຖ້າໝາກສຸກນີ້ກໍຊິຫວານຫອມນະທຸກຄົນ, ທີ່ລານາງເຄີຍກິນກັນ. ຖ້າໝາກດິບກໍຊິເປັນແບບສົ້ມໆ, ອັນນີ້ຫວານຫອມນະທຸກຄົນ ຖ້າມັນສຸກນີ້ນະ. ແຕ່ວ່າເປັນຂອງເຂົາເຈົ້າເນາະທຸກຄົນເນາະ, ເປັນຂອງຄົນໃນໝູ່ບ້ານຢ່າງນີ້ລະ. ແລ້ວລານາກໍຊິມາຕຳມາມ່າໃຫ້ທຸກຄົນເບິ່ງທຸກຄົນ. ອັນນີ້ລານາວ່າຊິລ້າງຜັກເນາະທຸກຄົນ. ດຽວເບິ່ງວ່າລານາເຮັດແນວໃດ ທຸກຄົນເບິ່ງໄປຕາມນີ້ເດີ. ລານາຊິມາເຮັດອາຫານທີ່ແຊບທີ່ສຸດ ຄືສົ້ມຕຳມາມ່າ ແລ້ວລານາເຮັດໂຊທຸກຄົນ. ພໍໄດ້ແລ້ວນີ້ ລານາກໍຊິມາລ້າງເນາະທຸກຄົນ ລ້າງກັນເລີຍ ເພາະວ່າອັນນີ້ລູກຊີ້ນກໍເອົາມາລ້າງນຳກັນເລີຍເນາະທຸກຄົນ. ເອົາມາລ້າງແບບນີ້ເນາະທຸກຄົນ. ຂໍອະນຸຍາດໃຊ້ມືເນາະ ເພາະວ່າລານາເຮັດກິນເອງ ແລ້ວກໍມືລານາກໍສະອາດຢູ່ເນາະທຸກຄົນ. ແລ້ວກໍເອົາລູກຊີ້ນມາລ້າງພ້ອມເລີຍເນາະທຸກຄົນເນາະ ເພາະວ່າເອົາໄປລວກນຳກັນ. ປະມານນີ້ເນາະ ສູດຂອງລານາເຮັດແກະ ລ້າງຜັກກ່ອນທຸກຄົນເນາະ ລ້າງໃຫ້ມັນສະອາດສະອາດ. ຕອນນີ້ລານາກໍເອົາມາມ່າລົງໄປຮຽບຮ້ອຍແລ້ວທຸກຄົນເນາະ ແລ້ວກໍຊິອັດໄວ້ເນາະທຸກຄົນເນາະ. ສຳລັບໃຜທີ່ຢາກຕຳຕາມລານາ ຂໍແນະນຳເປັນມາມ່າໄວໆເນາະທຸກຄົນ ເພາະວ່າໄວໆມັນຕຳ ມັນແຊບ ມັນເຂົ້າເຄື່ອງເນາະ. ຖ້າມາມ່າອື່ນມັນຊິບໍ່ແຊບເນາະທຸກຄົນເນາະ. ດຽວລານາຂໍອັດໄວ້ເນາະທຸກຄົນ ອັດໄວ້ ດຽວມາເບິ່ງໃໝ່ເນາະທຸກຄົນ. ນາງຂໍພາທຸກຄົນອອກມາເບິ່ງບັນຍາກາດນອກຫຼັງເຮືອນຈັກໜ້ອຍເນາະທຸກຄົນເນາະ. ປະມານນີ້ເນາະ ໜ້າຝົນກໍຊິປະມານນີ້ແຫຼະເນາະທຸກຄົນ. ທາງທ່ຽວກໍປະມານນີ້ແຫຼະ ທຳມະຊາດແຮງເນາະທຸກຄົນ ບ້ານລານາງ. ຕອນນີ້ກໍເປັນທາງປະມານນີ້ແຫຼະເນາະທຸກຄົນ ເພາະວ່າມັນໜ້າຝົນກໍຊິເອົາໄມ້ຢຽບ ຢຽບ ຢຽບໄປແບບນີ້ ແລ້ວກໍ ຕອນນີ້ມັນເລີ່ມຊິສຸກ ຊິເປັນເສັ້ນເປື່ອຍແລ້ວເນາະທຸກຄົນເນາະ. ດຽວເອົາໄວ້ຈັກໜ້ອຍໜຶ່ງກ່ອນເນາະທຸກຄົນເນາະ ແຕ່ບໍ່ຕ້ອງໃຫ້ເປື່ອຍຫຼາຍ ຖ້າເປື່ອຍຫຼາຍມັນຊິຕຳບໍ່ແຊບ. ລານາງມາເລີ່ມຕຳກັນເລີຍທຸກຄົນ. ຕອນແລກກໍໃສ່ໝາກເຜັດແດງໄປສາມເມັດເນາະທຸກຄົນ ແລ້ວກໍກະທຽມສາມຫົວ ແລ້ວກໍໃສ່ໝາກເຜັດແຫ້ງອີກເນາະທຸກຄົນ ເອົາໄປເມັດໜຶ່ງ ສອງເມັດ ສາມເມັດ. ສີ່ເມັດເນາະທຸກຄົນ ໝາກເຜັດນີ້ ໃສ່ໝາກເຜັດແຫ້ງສີ່ເມັດ ໃສ່ໝາກເຜັດດິບສາມເມັດ ໝາກເຜັດແດງເນຍທຸກຄົນ ໃສ່ສາມເມັດ. ບັດນີ້ລານາກໍຊິມາໃສ່ຜົງນົວເນາະທຸກຄົນ ກໍຄືຜົງຊູລົດນັ້ນແຫຼະທຸກຄົນ ໃສ່ຜົງນົວແຫຼະ ໃສ່ໄປ ແລ້ວກໍຕໍ່ຈາກນີ້ກໍຊິໃສ່ນ້ຳຕານເນາະທຸກຄົນ ໃສ່ໄປປະມານນີ້ເນາະທຸກຄົນ. ດຽວລານາງຊິມາຕຳບັດນີ້. ນາງໃສ່ປາແດກປະມານນີ້ເນາະທຸກຄົນ ໃສ່ປາແດກຕຳສົ້ມຕຳ ປາແດກປູ ປາແດກປູປົນປາແດກປາ ປະມານນີ້ເນາະທຸກຄົນ. ດຽວລານາງຊິມາໃສ່ຫຍັງເພີ່ມເບິ່ງກັນເລີຍທຸກຄົນ. ຕອນນີ້ກໍຮອດຂັ້ນຕອນເອົາລົງເລີຍເນາະທຸກຄົນ ເອົາສ້ອມຕັກລົງແບບນີ້ເນາະທຸກຄົນ. ດຽວຊິຕຳເນາະທຸກຄົນ ເພາະວ່າລານາງຕຳອອກມາແລ້ວ ໜ້າຕາກໍຊິເປັນປະມານນີ້ທຸກຄົນ. ຕ້ອງໂຮຍໝາກຖົ່ວດິນກັບກະທຽມຈຽວແບບນີ້ເນາະທຸກຄົນເນາະ ມັນຈຶ່ງແຊບເນາະທຸກຄົນເນາະ. ເບິ່ງ ໃຜຕຳກໍຕ້ອງໄດ້ໃສ່ເນາະທຸກຄົນ ຢູ່ທາງຮ້ານກໍຕ້ອງໃສ່. ນີ້ກະຈານທີ່ຍັງບໍ່ທັນໄດ້ໃສ່ເນາະທຸກຄົນ ລານາງຕຳອອກມາໄດ້ສອງຈານ ກໍຄືທ້າວຄ່ຳຈານໜຶ່ງ ແລ້ວກໍລານາງຈານໜຶ່ງ ກິນກັບພໍ່ເນາະທຸກຄົນເນາະ. ປະມານນີ້ເນາະ ໃຜຢາກສີມືລານາງ ມາໃຫ້ລານາງຕຳໃຫ້ກິນໄດ້ເດີທຸກຄົນເດີ ແຊບໆ.